ສະບາຍດີເດີໝົດທຸກຄົນ, ມາມື້ນີ້ມາທັກທາຍສະບາຍດີທຸກຄົນໃນຕອນແລງຂອງວັນທີ 25 ເດືອນ 12. ກ່ອນອື່ນໝົດຕ້ອງຂໍອວຍພອນໃຫ້ທຸກຄົນ ກໍຄືສຸກສັນວັນຄຣິສມາດເດີທຸກຄົນ ຫຼືວ່າ Joyeux Noël. ຕະຫຼົກເອົາແທ້ວ່າສະຕິເຮັດຄລິບວິດີໂອທຸກຄົນໃສ່ໄມດີດັກ ແຕ່ເວລາມາຟັງລະບໍ່ໄດ້ເປີດສຽງ ກໍເລີຍໂອເຄໄດ້ມາພາກເອົາຄືເກົ່າ. ມື້ນີ້ສະຕິກມີເລື່ອງໜ້າຮັກໜ້າຮັກມາເວົ້າສູ່ທຸກຄົນຟັງ ເປັນເລື່ອງຂອງລູກຊາຍທຸກຄົນເອີຍ. ກໍຄືຊ່ວງນີ້ຢູ່ຝຣັ່ງເສດມັນເປັນວັກກອງທຸກຄົນ ຂອງເດັກນ້ອຍ ກໍເດັກນ້ອຍພັກໂຮງຮຽນ2 ອາທິດວ່າຊັ້ນຊະ 2 ອາທິດເຕັມໆ ທີ່ເດັກນ້ອຍຊິຢູ່ບ້ານກັບພໍ່ກັບແມ່ ເພາະວ່າສະຕິກບໍ່ໄດ້ລົງທະບຽນໃຫ້ລູກໄປຢູ່ສູນ ປະຢັດຄ່າໃຊ້ຈ່າຍແດ່ ແລະ ອີກຢ່າງໜຶ່ງເດັກນ້ອຍສອງຄົນເຂົາກໍບໍ່ຢາກໄປວ່າຊັ້ນ ເພາະວ່າມັນບໍ່ມ່ວນ ບໍ່ໄດ້ຄືຢູ່ໂຮງຮຽນ. ກໍຄືເລື່ອງຂອງເລື່ອງກໍຄືມື້ວານນີ້ເປັນວັນທີ 24ແດ່ທຸກຄົນ ກໍບໍ່ໄດ້ໄປໃສ ເພາະວ່າຊ່ວງນີ້ໜາວແທ້ໜາວວ່າ ກັບບວກກັບຝົນຕົກອີກ ບໍ່ໄດ້ພາເດັກນ້ອຍອອກໄປໃສ ກໍຢູ່ແຕ່ໃນບ້ານທຸກຄົນ. ຝົນຕົກມັນກໍຮູ້ສຶກວ່າຍາວໆ ນານໝົດມື້ຂະໜາດເລີຍ. ແລ້ວກໍເດັກນ້ອຍຊ່ວງນີ້ທຸກໆເຊົ້າທີ່ຕື່ນມາກໍຊິຖາມຕະຫຼອດ ເປັນຄຳຖາມເກົ່າໆເດີມໆທຸກມື້ທຸກມື້. ຄຳຖາມທີ່ວ່າ ມື້ໃດປາປາໂນແອນຊິເອົາຂອງຂວັນມາໃຫ້ ມື້ໃດຊິໄດ້ເປີດຂອງຂວັນ. ແລ້ວສະຕິກກໍບອກວ່າ ໂອເຄ ມື້ນີ້ແຫຼະຕ້ອງໄປນອນໄວ ເພາະວ່າມື້ຄ່ຳນີ້ ອັນປາປາໂນແອນຊິເອົາຂອງຂວັນມາແຈກເດັກນ້ອຍ. ແລ້ວບັດນີ້ຮອດຍາມນອນປະມານ8 ໂມງເຄິ່ງ ລູກສາວກໍນອນ ແຕ່ລູກຊາຍນອນປະມານ10 ໂມງປາຍ. ແລ້ວບັດນີ້ສະຕິກກັບເຄວິນກໍຖ້າໃຫ້ລູກໄປນອນ ຈັ່ງຊິເອົາຂອງຂວັນມາໃສ່ອັນກອງຕົ້ນໄມ້ທຸກຄົນເອີຍ. ແລ້ວບັດນີ້ປະມານທ່ຽງຄືນ ປະມານ1 ໂມງປາຍຊີ້ນະທຸກຄົນ ພວກສະຕິກກໍຄິດວ່າລູກຊິບໍ່ຕື່ນແລ້ວ ກໍເລີຍພາກັນເອົາຂອງຂວັນມາໃສ່ກອງຕົ້ນສະປັງ. ກໍພາກັນເອົາຂອງຂວັນມາໃສ່ກອງຕົ້ນໄມ້ ທຸກຄົນກໍບໍ່ຮູ້ວ່າບາງທີເຮັດສຽງດັງກໍໃຫ້ລູກລະຕື່ນ. ທຳອິດເປັນລູກສາວຕື່ນທຸກຄົນ ແຕ່ລູກສາວບໍ່ໄດ້ເຫັນຂອງຂວັນ ຕື່ນແລ້ວກໍມາກວນມາມ່າຢາກດູດນົມ. ເພາະວ່າລູກສາວປົກກະຕິທຸກມື້ນະທຸກຄົນ ປະມານ3-4 ໂມງເຊົ້າເພິ່ນຊິຕື່ນ ແລ້ວກໍມາຫາແມ່ຢູ່ເທິງຈັ່ງຊີ້ນະ ມານອນກັບແມ່ຢູ່ເທິງ. ແລ້ວບັດນີ້ສະຕິກກໍເອົາລູກສາວມານອນຢູ່ເທິງທຸກຄົນ ແລ້ວກໍນອນໄປປະມານ30 ນາທີຜ່ານໄປ ລູກຊາຍລະຂຶ້ນມາຫາສະຕິກ. ສະຕິກກໍຕົກໃຈ ເອົ້າ ເປັນຫຍັງຕື່ນມາເວລານີ້? ກໍຖາມລູກຊາຍ ລູກຊາຍກໍວ່ານອນບໍ່ຫຼັບແລ້ວ. ສະຕິກກໍບອກລູກຊາຍກັບວ່ານອນ. ບັດນີ້ລູກຊາຍລະບອກວ່າ ບໍ່ ມາມ່າມີຂອງຂວັນແລ້ວ ແປໂນແອນເອົາຂອງຂວັນມາໃຫ້ແລ້ວວ່າຊັ້ນ. ແລ້ວບັດນີ້ເວລາເພິ່ນເຫັນຂອງຂວັນ ເພິ່ນກໍບໍ່ຢາກນອນ ບັດນີ້ຢາກເປີດຂອງຂວັນ. ສະຕິກກໍເລີຍບໍ່ຮູ້ຊິເຮັດຈັ່ງໃດ ກໍເລີຍແຕ່ງເລື່ອງລາວຫຼາຍເລື່ອງຫຼາຍສິ່ງຫຼາຍຢ່າງຕົວະລູກຊາຍ ກໍໂອເຄວ່າ ໂອເຄ ມື້ນີ້ນອນນຳກັບມາມ່າຊະ. ລູກຊາຍກໍໂອເຄ ນອນກັບມາມ່າກໍໄດ້ວ່າຊັ້ນ ຖ້າຕອນເຊົ້າລະຈັ່ງເປີດຂອງຂວັນພ້ອມກັບນ້ອງສາວເລີຍ. ສະຕິກກໍບໍ່ໄດ້ຄິດຫຍັງຫຼາຍ ກໍເຊືອບຫຼັບໄປ. ແລ້ວບັດນີ້ມາຮູ້ເມື່ອປະມານ3 ໂມງເຄິ່ງ ປະມານ3 ໂມງເຄິ່ງ ສະຕິກສວດຕື່ນຂຶ້ນມາ ລະບໍ່ເຫັນລູກຊາຍຢູ່ຂ້າງໆ. ສະຕິກກໍງົງ ເອົ້າ ລູກຊາຍໄປໃສແລ້ວ? ກໍຄິດໃນແງ່ດີ ຄິດວ່າລູກຊາຍກັບໄປນອນຫ້ອງຕົວເອງ. ສະຕິກກໍເລີຍລົງໄປເບິ່ງ ເພາະວ່າຍາມມັນໜາວແດ່ທຸກຄົນ ປະມານ3 ໂມງເຄິ່ງຈັ່ງຊີ້ນະ ມັນໜາວຕອນເຊົ້າ. ເພາະວ່າທຸກມື້ເວລາເຮົາໄປນອນຈັ່ງຊີ້ ມັນບໍ່ໄດ້ໜາວປານໃດ ແຕ່ຫຼັງຈາກ1 ໂມງ 2 ໂມງໄປຊີ້ລະ ມັນເລີ່ມໜາວຊີ້ນະ ລະກໍເລີຍທຸກມື້ໄດ້ມາເປີດອີເຕີໃຫ້ລູກຕະຫຼອດ. ສະຕິກກໍລົງມາເບິ່ງລູກຊາຍຢູ່ລຸ່ມ ລະກໍງົງ ບັດນີ້ຢູ່ໃນຫ້ອງລູກຊາຍລະເປີດໄຟ ສະຕິກກໍຈອບໆເບິ່ງ. ແລະ ອີກຢ່າງໜຶ່ງ ຂອງຂວັນທີ່ຢູ່ກອງຕົ້ນໄມ້ມັນບໍ່ມີທຸກຄົນ. ສະຕິກກໍເລີຍເຂົ້າໃຈລູກຊາຍໜ້າຈະເອົາມາເປີດຢູ່ໃນຫ້ອງໝົດແລ້ວ. ສະຕິກກໍປຸກເຄວິນມາເບິ່ງນຳກັນ ມາເບິ່ງແລ້ວ ບັດນີ້ກໍສະຫຼຸບແລ້ວ ລູກຊາຍເອົາຂອງຂວັນທຸກຢ່າງມາໃສ່ຕຽງຕົວເອງລະທຸກຄົນ. ແບບມານັ່ງຢູ່ໃນຕຽງຕົວເອງ ເພິ່ນກໍແຍກຂອງຂວັນດີດາ ຂອງນ້ອງສາວໃສ່ຟາກໜຶ່ງ ຂອງຕົວເອງໃສ່ຟາກໜຶ່ງ ເພາະວ່າຂອງຂວັນແຕ່ລະກ່ອງເຮົາກໍຂຽນຊື່ໃສ່ເດ້ທຸກຄົນ ມັນກໍງ່າຍສຳລັບການຈຳແນກ. ສະຕິກກັບເຄວິນກໍພາກັນເປີດປະຕູເຂົ້າມາ ສິ່ງແລກທີ່ລູກຊາຍເວົ້າກໍຄືວ່າ ມາມ່າ ປາປາ ເບິ່ງ ແປໂນແອນເອົາຂອງຂວັນໃຫ້ແລ້ວ. ສະຕິກກັບເຄວິນກໍຢາກຮ້າຍແດ່ໜ້ອຍໜຶ່ງທຸກຄົນ ຄືວ່າມັນ3 ໂມງເຄິ່ງ ງ່ວງກໍງ່ວງຈັ່ງຊີ້ນະ. ກໍບອກລູກວ່າບໍ່ແມ່ນເວລາເປີດຕອນນີ້ ຖ້າຕອນເຊົ້າກ່ອນຈັ່ງເປີດນຳພ້ອມກັນທຸກຄົນ ເພາະວ່າແປໂນແອນຍັງຊິເອົາມາໃຫ້ອີກວ່າຊັ້ນຊະ. ແຕ່ວ່າລູກຊາຍລະບໍ່ຟັງ ເພິ່ນຢາກເປີດຂອງຂວັນນະເວລານັ້ນເລີຍ. ສະຕິກກັບເຄວິນກໍເລີຍວ່າຮ້າຍລູກ ແລ້ວລູກຊາຍລະໄຫ້ຂຶ້ນ ໄຫ້ແທ້ໄຫ້ວ່າ ໄຫ້ສຽງດັງທີ່ສຸດ. ສະຕິກປິດປະຕູເກືອບບໍ່ທັນ ເພາະວ່າຢ້ານນ້ອງສາວຊິຕື່ນ ເພາະວ່າ3 ໂມງເຊົ້າທຸກຄົນເອີຍ ຖ້າລູກສາວຕື່ນກໍຖືວ່າຕື່ນໝົດທຸກຄົນ. ກໍສະຫຼຸບແລ້ວກໍຊິບໍ່ໄດ້ນອນເລີຍແຫຼະ ແລ້ວກໍເລີຍປິດປະຕູໄວ້. ເຄວິນກໍສັ່ງສອນລູກຊາຍ ສະຕິກກໍຈຳເປັນໄດ້ຫໍ່ຂອງຂວັນອີກ. ຫຼັງຈາກຫໍ່ຂອງຂວັນແລ້ວ ສະຕິກກໍຍຸລູກໃຫ້ຂຶ້ນໄປນອນຢູ່ເທິງນຳກັນ. ກັບຂຶ້ນໄປນອນກວ່າຊິຫຼັບກໍທຸກຄົນ ເກືອບໄດ້5 ໂມງເຄິ່ງແລ້ວທຸກຄົນ ນອນບໍ່ພໍ ນອນໄປນອນມາກໍເຊືອບຫຼັບ ມາຮູ້ເມື່ອອີກເທື່ອກໍປະມານ8 ໂມງເຄິ່ງ ຕື່ນນຳກັນໝົດທຸກຄົນ. ຫັ້ນແຫຼະ ມັນກໍຖືເປັນເລື່ອງຕະຫຼົກ ກໍເປັນຕາຢາກຮ້າຍອີ່ຫຼີ ເພາະວ່າເຮົາງ່ວງຊີ້ນະທຸກຄົນ. ຕື່ນເຊົ້າມາ ສະຕິກກໍຖາມລູກຊາຍ ເປັນຫຍັງລູກຄືຕື່ນມາເປີດຂອງຂວັນນະເວລານັ້ນ? ຄຳຕອບທີ່ໄດ້ກໍຄືວ່າ ເພາະວ່າຖ້າຫຼາຍມື້ແລ້ວຢາກເປີດວ່າຊັ້ນ. ຫັ້ນແຫຼະ ກໍຕະຫຼົກເອົາແທ້ວ່າທຸກຄົນເອີຍ ກໍເປັນເລື່ອງທີ່ໜ້າຮັກໜ້າຮັກ. ເຄວິນວ່າເປັນເລື່ອງທຳມະດາ ເພາະວ່າຕອນນີ້ຍັງຕົວະໄດ້ຢູ່ ຖ້າໃຫຍ່ອີກໜ້ອຍໜຶ່ງແຮ່ງຕົວະບໍ່ໄດ້. ສະຕິກກໍບໍ່ຮູ້ ເພາະວ່າຕອນຍັງນ້ອຍກໍບໍ່ເຄີຍຈັດຄຣິສມາດຢູ່ບ້ານ ບໍ່ເຄີຍຈັດຢູ່ບ້ານນອກ ເຮົາບໍ່ຮູ້ຈັກເທດສະການຄຣິສມາດ. ເຄວິນກໍເວົ້າສູ່ຟັງວ່າຕອນທີ່ລາວເປັນເດັກນ້ອຍ ຕອນທີ່ຍັງນ້ອຍປະມານ10 ປາຍປີຊີ້ນະທຸກຄົນ 10 ປີ ຫຼືວ່າ11 12 ປີ ຖ້າຮອດຊ່ວງຄຣິສມາດລະຢູ່ປະເທດຝຣັ່ງເສດລະ ເຄວິນກັບອ້າຍເພິ່ນລະບໍ່ຫຼັບບໍ່ນອນ ຈອບເບິ່ງຂອງຂວັນຕະຫຼອດ. ແບບປົກກະຕິເຮົາກໍສອນເດັກນ້ອຍວ່າ ໂອເຄ ຂອງຂວັນເປັນແປໂນແອນທີ່ຊິເອົາມາໃຫ້ຊີ້ນະທຸກຄົນ. ຕອນອາຍຸຍັງນ້ອຍເນາະ ຕົວະໄດ້ຢູ່ ແຕ່ວ່າຖ້າເຂົາອາຍຸໃຫຍ່ຂຶ້ນລະໜ້າຈະຕົວະຍາກວ່າຊັ້ນຊະ. ເຈັບຄໍແທ້ວ່າທຸກຄົນ ຂໍໂທດຂໍອະໄພ ເພາະວ່າແຫບຄໍແທ້ວ່າ ແຫບແບບແຫບເຈັບຄໍລະຊ່ວງນີ້. ຫັ້ນແຫຼະທຸກຄົນ ປີນີ້ກໍຜ່ານໄປໂດຍດີ. ປີນີ້ບໍ່ໄດ້ໄປກິນເຂົ້າຢູ່ບ້ານພໍ່ປູ່ແມ່ຍ່າ ແຕ່ເຄວິນເພິ່ນເອົາຂອງຂວັນໄປສົ່ງປະມານວັນທີ 23ລະ ໄປສົ່ງແລ້ວກໍກັບມາຊື່ໆ. ສະຕິກກໍຊື້ເປັນສະບູຊີ້ນະ ເຮັດຂອງຂວັນໃຫ້ແມ່ຍ່າ ແຕ່ວ່າແມ່ຍ່າລະບໍ່ມີໄອເດຍ ບໍ່ຮູ້ວ່າສະຕິກຢາກໄດ້ຫຍັງ ເພິ່ນກໍເລີຍໂອນເງິນມາໃຫ້ສະຕິກ ວ່າສະຕິກຢາກໄປຊື້ຫຍັງກໍໄປຊື້ເອົາວ່າຊັ້ນ. ເວົ້າເລື່ອງເທດສະການອີ່ຫຍັງອີ່ ອີ່ຫຍັງຈັ່ງຊີ້ ຢູ່ພີ້ມັນບໍ່ຄືຢູ່ບ້ານເຮົາທຸກຄົນ ເພາະວ່າມັນບໍ່ກິນເຫຼົ້າກິນເບຍແຫຼະຢູ່ພີ້. ຢູ່ພີ້ເວົ້າເລື່ອງເທດສະການຈັ່ງຊີ້ ເຂົາກໍແຄ່ກິນເຂົ້ານຳຄອບຄົວຊີ້ນະທຸກຄົນ ມັນບໍ່ໄດ້ມີຊຸມເຫຼົ້າຊຸມເບຍກັນ. ຢູ່ບ້ານເຮົາແມ່ນເນາະ ເມົາກິນເບຍສອດແຈ້ງ ມ່ວນອີ່ຫຼີ ມ່ວນກັບສຽງເພງຢູ່ບ້ານເຮົາ. ສັງຄົມຢູ່ພີ້ມັນບໍ່ຄືຢູ່ບ້ານເຮົາ ຢູ່ໃຜຢູ່ມັນແບບນີ້ແຫຼະທຸກຄົນ. ແຕ່ສາວຕິກມັກແຫຼະແບບນີ້ ຢູ່ໃຜຢູ່ມັນ ບໍ່ວຸ່ນວາຍກັນ. ແປັບດຽວກໍຊິຜ່ານໄປໜຶ່ງອາທິດແລ້ວເດ້ທຸກຄົນ ທີ່ເດັກນ້ອຍພັກໂຮງຮຽນ. ດຽວແບບອີກໜຶ່ງອາທິດຈັ່ງຊີ້ ເຂົາກໍຊິກັບໄປໂຮງຮຽນອີກແລ້ວ. ຊຸມື້ນີ້ອາກາດຢູ່ບ້ານສາວຕິກກໍໜາວທຸກມື້ເລີຍຄົນ 1 ອົງສາ 2 ອົງສາ 4 ອົງສາສູງສຸດ ບາງມື້ກໍ 10 ອົງສາສູງສຸດ. ຖ້າມື້ໃດມີແດດກໍພາກັນໄປເລາະນອກບ້ານໄດ້ໜ້ອຍໜຶ່ງ ຖ້າມື້ໃດຝົນຕົກກໍພາກັນອົບເອົາຢູ່ແຕ່ໃນບ້ານ. ຫັ້ນແຫຼະ ມື້ນີ້ກໍຜ່ານໄປໂດຍດີທຸກຄົນ ສຳລັບວັນທີ 25 ຫຼືວ່າບຸນຄຣິສມາດ. ກິດຈະກຳມື້ນີ້ກໍບໍ່ໄດ້ມີຫຍັງຫຼາຍ ພາກັນຕື່ນນອນກໍປະມານ 8 ໂມງເຄິ່ງ 9 ໂມງຫຍັງແລ້ວ. ຕື່ນມາແລ້ວກໍພາກັນເປີດຂອງຂວັນ ເປີດຂອງຂວັນ ຫຼັງຈາກເປີດຂອງຂວັນ ເດັກນ້ອຍເຂົາກໍຫຼິ້ນເຄື່ອງຫຼິ້ນ. ເສຍດາຍສາວຕິກບໍ່ໄດ້ເຮັດຄລິບວິດີໂອໃຫ້ທຸກຄົນເບິ່ງຕອນທີ່ເດັກນ້ອຍເປີດຂອງຂວັນ ເພາະວ່າວຸ່ນວາຍເຫຼືອເກີນ. ສາວຕິກເຮັດຢູ່ແຕ່ເປັນວິດີໂອອັນແນວຕັ້ງ ຄລິບວິດີໂອມັນກໍບໍ່ໄດ້ມີຫຍັງຫຼາຍ ມັນກໍຄືເກົ່າທຸກປີ ສາວຕິກກໍເລີຍບໍ່ຢາກເຮັດວ່າຊັ້ນຊະ ເພາະວ່າມັນຄືເກົ່າ ມັນບໍ່ເປັນຕາສົນໃຈທຸກຄົນ ຄືເກົ່າທຸກປີທຸກປີ. ຫັ້ນແຫຼະ ມື້ນີ້ກໍເປີດຂອງຂວັນ ຫຼັງຈາກເປີດຂອງຂວັນແລ້ວກໍ 12 ໂມງກໍພາກັນເຮັດອາຫານ. ອາຫານມື້ນີ້ກໍງ່າຍໆ ງ່າຍໆ ພວກສາວຕິກກິນຄືເກົ່າຕະຫຼອດນັ້ນແຫຼະ. ປົກກະຕິຄອບຄົວສາວຕິກຊິມັກສະຫຼອງຄຣິສມາດກິນເຂົ້າທີ່ມັນສຳຄັນ ແລ້ວກໍຄືສອງຄາບທຸກຄົນ. ສາວຕິກກໍບໍ່ຮູ້ວ່າທຸກຄອບຄົວຊິເຮັດຄືກັນບໍ່ ແຕ່ສຳລັບຄອບຄົວຂອງສາວຕິກທຸກປີລະບຸນຄຣິສມາດ ພວກສາວຕິກຊິກິນເຂົ້າຮ່ວມກັນຕອນແລງວັນທີ 24. ວັນທີ 25 ຕື່ນເຊົ້າມາກໍພາກັນເປີດຂອງຂວັນ ຫຼັງຈາກນັ້ນກໍພາກັນກິນເຂົ້າສວຍ ແລ້ວກໍກິນຕາມດ້ວຍຂອງຫວານຈັ່ງຊີ້ນະ. ມື້ນີ້ກໍສະບາຍໆ ເຮັດຄືທຸກປີຫັ້ນແຫຼະ ຕອນເຊົ້າເປີດຂອງຂວັນ ຕອນສວຍກິນເຂົ້າ ຫຼັງຈາກນັ້ນນະພາກັນໄປຍ່າງອ້ອມບ້ານແດ່ໜ້ອຍໜຶ່ງ ເພາະວ່າມື້ນີ້ອາກາດດີ ມີແດດ ແຕ່ວ່າເສຍດາຍໜາວນະ. ສຳລັບຂອງຂວັນຂອງເຄວິນ ສາວຕິກກໍບໍ່ໄດ້ຊື້ຫຍັງໃຫ້ທຸກຄົນ ສາວຕິກຊື້ຊັອກໂກແລັດໃຫ້. ເຄວິນເພິ່ນກໍຊື້ອັນຂາຕັ້ງກ້ອງໃຫ້ສາວຕິກ ເພາະວ່າທຸກໆປີເຄວິນຊິຊື້ມາສາວຕິກຕະຫຼອດຈັ່ງຊີ້ທຸກຄົນ ແບບລາວຊິຖາມວ່າຢາກໄດ້ຫຍັງ ຢາກໄດ້ຫຍັງຈັ່ງຊີ້ນະ. ແລ້ວກໍຄືເກົ່າຕະຫຼອດ ທຸກໆປີສາວຕິກກໍຊິບອກວ່າບໍ່ຢາກໄດ້ ບໍ່ຢາກໄດ້ຊີ້ ເພາະວ່າມັນບໍ່ຈຳເປັນຈັ່ງຊີ້ນະທຸກຄົນ ບໍ່ຢາກໄດ້ຂອງຂວັນຫຍັງ. ຢູ່ນຳກັນພ້ອມໜ້າພ້ອມຕາກໍມີຄວາມສຸກ ແລະສຳລັບສາວຕິກລະມັນບໍ່ສຳຄັນສຳລັບຂອງຂວັນ ສຳຄັນກໍຄືເຮັດໃຫ້ເດັກນ້ອຍຫັ້ນແຫຼະ. ສຳລັບເດັກນ້ອຍກໍປີນີ້ກໍຊື້ໃຫ້ຄົນລະສອງຢ່າງ ສາວຕິກຊື້ໃຫ້ສອງສຳລັບລູກສາວ ສອງສຳລັບລູກຊາຍ. ເດັກນ້ອຍເຂົາກໍໄດ້ຂອງຂວັນຄົນລະຫົກເຈັດອັນບໍ ສາວຕິກກໍບໍ່ຈື່ ເພາະວ່າພໍ່ປູ່ແມ່ຍ່າຊີ້ນະ ເພິ່ນກໍຊື້ມາໃຫ້. ພໍ່ປູ່ແມ່ຍ່າຄືກັນ ທຸກປີເດັກນ້ອຍລະຊື້ມາໃຫ້ເດັກນ້ອຍຕະຫຼອດບໍ່ຂາດ. ບາງປີຖ້າເຂົາບໍ່ມີໄອເດຍຫຍັງ ເຂົາກໍແບບອັນສົ່ງເງິນໃຫ້ຈັ່ງຊີ້ນະ ເຂົາເຈົ້າມັກໂອນເງິນໃຫ້ເຮົາຊື້ເອົາຊີ້. ບາງທີແມ່ຍ່າລາວກໍຊິມັກໂທມາຖາມກ່ຽວກັບເສື້ອຜ້າຂອງເດັກນ້ອຍຊີ້ ວ່າໃສ່ຫຍັງຈັ່ງຊີ້ນະທຸກຄົນ. ກໍງ່າຍໆ ເປັນອີ່ຫຍັງທີ່ເຮົາໃສ່ນັ້ນແຫຼະ. ພາກສຽງພາກໄປພາກມາກໍທໍລະມານເອົາແທ້ລະວ່າທຸກຄົນ ເປັນຫຍັງຄືເຈັບຄໍແທ້ວ່າ ສາວຕິກກິນນ້ຳຂີງທຸກມື້ທຸກມື້ ເປັນຫວັດລົງຄໍນີ້ມັນທໍລະມານອີ່ເລິກອີ່ຫຼໍ ແບບເຈັບຄໍ ເຈັບຫູດັງ ແລ້ວກໍເຈັບຕາຈັ່ງຊີ້ນະ ເຈັບຫົວ. ຢູ່ບ້ານເຮົາກໍໜາວຄືກັນເນາະ ເພາະວ່າບ້ານສາວຕິກລະຢູ່ບ້ານພໍ່ແມ່ສາວຕິກກໍເລີ່ມໜາວແລ້ວເດ້ທຸກຄົນ ໜາວແທ້ໜາວວ່າຄືກັນວ່າຊັ້ນ. ຕອນທີ່ສາວຕິກຢູ່ວຽງຈັນ ສາວຕິກຈື່ໄດ້ວ່າໜາວທີ່ສຸດຊ່ວງໜຶ່ງ ແບບສູງສຸດກໍຄືແບບໜາວທີ່ສຸດເລີຍນະ 18 ອົງສາ ຢູ່ວຽງຈັນຕອນນັ້ນ ເພາະວ່າໜາວແທ້ໜາວວ່າຊີ້ເນາະ. ເພາະວ່າປົກກະຕິຢູ່ວຽງຈັນເນາະ ອາກາດຊິປະມານ 35 36 37 38 ຈັ່ງຊີ້ນະ. ຖ້າ 18 ອົງສານີ້ກໍຖືວ່າໜາວສຸດແລ້ວວ່າຊັ້ນຊະ. ຫັ້ນແຫຼະທຸກຄົນ ມື້ນີ້ກໍມາຟອຍສູ່ທຸກຄົນຟັງຊື່ໆ ເປັນເລື່ອງທີ່ຕະຫຼົກວ່າຊັ້ນຊະ ກໍຕະຫຼົກອີ່ຫຼີຫັ້ນແຫຼະ ກໍເປັນເລື່ອງທີ່ເກີດແບບອັນຕະຫຼົກ. ປົກກະຕິສາວຕິກຊິມາເຮັດຄລິບເວົ້າໃຫ້ທຸກຄົນຟັງທຳມະດາ ແຕ່ວ່າບັດສຸດທ້າຍແລ້ວມັນລືມເປີດໄມ ກໍເລີຍໄດ້ມາພາກສຽງເອົາແບບນີ້. ສຽງກໍຊິເປັນແຫບໆແດ່ ເພາະວ່າເຈັບຄໍພິລຶກພິຫຼໍ ເວົ້າແບບເວລາເຮົາພາກສຽງຊີ້ ພາກໄປພາກມາ ມັນກໍແບບເວົ້າບໍ່ອອກສຽງຈັ່ງຊີ້ນະ. ແລ້ວກໍອັບເດດຊີວິດສາວຕິກຊ່ວງນີ້ບໍ່ມີຫຍັງທຸກຄົນ ກໍຄືຮຽນຂັບລົດ ສາວຕິກກໍຢຸດກ່ອນ. ສາວຕິກຖ້າເບິ່ງເດືອນ 2 ວ່າຊິມີມື້ໄປສອບເສັງບໍ່ ຖ້າວ່າໄດ້ມື້ສອບເສັງ ສາວຕິກກໍຊິໄປລົງຮຽນອີກ ເພາະວ່າຕອນນີ້ສາວຕິກຍັງຊົ່ວໂມງຮຽນຂັບລົດຍັງແຕ່ 4 ຊົ່ວໂມງວ່າຊັ້ນຊະ. ຖ້າບໍ່ຢຸດຮຽນມັນກໍຊິໝົດໄປລ້າໆ ເຮົາກໍບໍ່ມີປັນຍາຈ່າຍດອກທຸກຄົນ ຊົ່ວໂມງລະ 55 ຢູໂຣ. ໂອ້ຍ ຕາຍ ເວົ້າມາແລ້ວກໍເສຍເສັ້ນ. ເລື່ອງຊອກວຽກເຮັດກໍຄືກັນ ຊຸມື້ນີ້ກໍຊອກທຸກມື້ທຸກຄົນ ແຕ່ກໍຄືວ່າແຫຼະ ມັນຍາກແທ້ຫຍັງວ່າ. ອີກຢ່າງໜຶ່ງ ສາວຕິກມີຂໍ້ຈຳກັດໃນການເຮັດວຽກ ເພາະວ່າບັນຫາມືຂອງສາວຕິກນີ້ເດ້ທຸກຄົນ ມັນກໍເລີຍຫຍຸ້ງຍາກແດ່ໜ້ອຍໜຶ່ງ. ວຽກທີ່ເຂົາເຈົ້າໂພສກໍໂອເຄ ເຂົາເຈົ້າກໍຊອກພະນັກງານຕະຫຼອດ ແຕ່ວ່າກໍເປັນວຽກທີ່ມັນໃຊ້ແຮງງານຈັ່ງຊີ້ນະ. ຕອນນີ້ສາວຕິກກໍມີແຕ່ຖ້າທີ່ປຶກສາຂອງສາວຕິກວ່າຊິຊ່ວຍຫຍັງໄດ້ບໍ່ ເພາະຕອນນີ້ກຳລັງລົງທະບຽນຈັ່ງຊີ້ນະ ລົງທະບຽນຢາກໄປຮຽນ. ພວກເບິ່ງຖ້າອັນຕົ້ນປີໜ້າທຸກຄົນ ເພາະວ່າທີ່ປຶກສາຂອງສາວຕິກບອກວ່າປົກກະຕິມັນຊິມີທີ່ວ່າງອັນປະມານອັນເດືອນ 1 ເດືອນ 2 ວ່າຊັ້ນແຫຼະ. ແຕ່ກໍຖ້າຕໍ່ໄປ ຊີວິດຊ່ວງນີ້ລະເຮັດຫຍັງກໍບໍ່ໄດ້ ໜິ່ງໄປໃສກໍບໍ່ໄດ້ ມັນວຸ່ນວາຍ ມັນບໍ່ຮູ້ຊິໄປທາງໃດ. ຊີວິດຊຸມື້ນີ້ຢູ່ໄປແບບບໍ່ມີຈຸດໝາຍຊີ້ນະທຸກຄົນ ແລ້ວກໍເລີຍພະຍາຍາມບໍ່ຄິດຫຼາຍ ພະຍາຍາມບໍ່ມີແຜນຫຍັງຫຼາຍ. ເວົ້າວ່າບໍ່ຄິດຫຼາຍ ແຕ່ມັນກໍເປັນໄປບໍ່ໄດ້ເດ້ທຸກຄົນ ຢູ່ໃນຫົວກໍຄືຊິລະເບີດພຸ້ນແຫຼະ. ອາກາດໜາວລະແຮງຮ້າຍ ເປັນໂລກຊຶມເສົ້າໄດ້ຊະຢູ່ພີ້ ເພາະວ່າມັນມິດຈີ່ຫຼີທຸກຄົນ ທຸກໃຜລະຢູ່ບ້ານໃຜບ້ານມັນຈັ່ງຊີ້ນະ. ຂະໜາດບໍ່ແມ່ນຍາມໜາວ ພວກເຂົາກໍບໍ່ສຸງສິງກັນລະທຸກຄົນ ຝຣັ່ງ. ແລ້ວບັດນີ້ເຂົ້າຫາຍາມໜາວລະແຮງຮ້າຍ ມິດຈີ່ຫຼີ ຢູ່ໃຜຢູ່ມັນ ຕາມຖະໜົນຫົນທາງ ບາງທີກໍບໍ່ມີຄົນຍ່າງອີ່ຫຼີ ບາງທີກໍຄືເມືອງຮ້າງເລີຍ. ຫັ້ນແຫຼະ ຈົ່ມກໍໄດ້ແຕ່ຈົ່ມ ທີ່ສາວຕິກມາຈົ່ມສູ່ທຸກຄົນຟັງ ທຸກຄົນມີແຄ່ 1% ທຸກຄົນ. ຊີວິດລະມີບັນຫາຫຼາຍແທ້ຫຼາຍວ່າ ມີຕັ້ງແຕ່ບັນຫານ້ອຍຈົນຮອດບັນຫາໃຫຍ່ທຸກຄົນເອີຍ. ຊີວິດຄົນເຮົາກໍຫັ້ນແຫຼະ ສີສັນຂອງຊີວິດເນາະ. ຫັ້ນແຫຼະ ໄປກ່ອນທຸກຄົນ ເຈີກັນໃໝ່ຄລິບໜ້າເດີ ບາຍບາຍ. ໂຊກດີເດີໝົດທຸກຄົນ.